ບ່າວຮຽງກໍໄດ້ລົງມາຫຼາຍເຕີບເນາະ ເພາະວ່າເພິ່ນກໍປັນກັນຫຼາຍຄົນຫຼາຍພູດເນາະ ຊິໄດ້ຢູ່ປະມານຜູ້ 9 ໂລ 10 ໂລນີ້ແຫຼະເນາະທຸກຄົນ. ນີ້ເດ້ ຊີ້ນສົດໆເລີຍເນາະ ສູດສົມໝູປ່າ ຜັກໝູນໆອີກເນາະ ແຊບໆເລີຍເນາະທຸກຄົນ. ມື້ນີ້ເນາະ ຜັດກະເພົາໝູປ່າ ສູດສາວດາ ປີ້ງໝູເນາະ ໜັງກອບທຸກຄົນ. ສະບາຍດີ ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ສາວດາຢູ່ເຮືອນເນາະ ຢູ່ຖຽງນາ ບ່າວຮຽງຂຶ້ນໄປລັດເອົາໝູປ່າທີ່ພານມອງຍິງໄດ້ເນາະ ຂຶ້ນໄປລັດເອົາລົງມາຮອດມື້ຄືນນີ້. ມື້ຄືນນີ້ສາວດາບໍ່ໄດ້ເຮັດ ເພາະວ່າມັນຕີ 2 ຕີ 3 ແລ້ວເນາະ ມັນເດິກແລ້ວ ມັນຊິແຈ້ງແລ້ວ ກໍເລີຍວ່າພາກັນນອນພັກຜ່ອນນະ. ພໍດີຕື່ນເຊົ້າມາ ສາວດາຊິມາຄົວເນາະທຸກຄົນ ມາຄົວເຮັດສົມ ເຮັດແນວກິນແນວຢາກເອົາເນາະ. ຢາກຊິເຮັດຈັ່ງໃດແດ່ນີ້ ເບິ່ງນຳກັນພີ່ນ້ອງ. ວ່າຊິເຮັດແຕ່ມື້ຄືນນີ້ແຫຼະພີ່ນ້ອງ ແຕ່ວ່າມັນເດິກເນາະ ພໍດີ 3 ໂມງ ບ່າວຮຽງມາຮອດເຮືອນຄືນນີ້ເນາະ ກໍເລີຍເອົາເຂົ້າຕູ້ເຢັນໄວ້. ພໍດີມື້ນີ້ເຊົ້າມື້ໃໝ່ມາ ສາວດາຊິມາເຮັດເນາະ. ພານມອງລາວໄປຍິງຄົນດຽວ ແລ້ວກະພານຮຽງກະເອົາໝາໄປນຳເນາະທຸກຄົນ ກໍເລີຍໄດ້ລົງມາມື້ນີ້. ສາວດາຊິມາຄົວເຮັດເລີຍ ເຮັດກິນເລີຍເນາະທຸກຄົນເນາະ ເຮັດຫຍັງເຮັດແດ່ຄົນເນາະ. ນີ້ ບ່າວຮຽງກໍໄດ້ລົງມາຫຼາຍເຕີບເນາະ ເພາະວ່າເພິ່ນກໍປັນກັນຫຼາຍຄົນຫຼາຍພູດເນາະ ຊິໄດ້ຢູ່ປະມານຜູ້ 9 ໂລ 10 ໂລນີ້ແຫຼະເນາະທຸກຄົນ. ນີ້ເດ້ ຊີ້ນສົດໆເລີຍເນາະທຸກຄົນ ນີ້ໜັງກອບທຸກຄົນເອີຍ. ມາກິນນຳກັນເດີພີ່ນ້ອງນີ້. ໂອ້ ຄັກອີ່ຫຼີແຜ່ນໂຕນີ້ເນາະ ໜັງກອບນີ້ທຸກຄົນ ຄົບເລີຍທຸກຄົນເອີຍ. ນີ້ ໜັງນີ້ກໍໜັງເນາະ ໂຕນີ້ຕີນມັນນີ້ຈັກຊິເຮັດຈັ່ງໃດກິນພີ່ນ້ອງ ຕີນມັນບໍ່ຈັກຊິເຮັດເນາະ. ນີ້ ຕີນໝູປ່ານີ້ທຸກຄົນ ນີ້ບໍ່ຈັກຊິເຮັດກິນລະ. ນີ້ໃນຊີ້ນໃນຖົງນີ້ກໍມີທຸກຄົນ ບ່າວຮຽງແຍກໄວ້ອີກນີ້ເນາະ ສາວດາບໍ່ທັນໄດ້ເອົາອອກມາ. ສາວດາຊິມາຊອຍໂຕນີ້ກ່ອນເນາະ ສາວດາຊິເຮັດໄອ້ຊີ້ນສົມ ຊິເຮັດກິນທ່ຽງເນາະ ຊິເຮັດຜັດກະເພົາໝູປ່າທຸກຄົນນີ້. ນີ້ ມາເດີທຸກຄົນ ກິນນຳກັນ. ນີ້ ເປັດປາບ ເປັດປາບເລີຍເນາະທຸກຄົນ. ໂອ້ ຊີ້ນໝູປ່າ ປາດໂທ້ ໂອ້ ທຸກຄົນ ໂຕໃຫຍ່ແຮງນະເນາະ. ຄວາມວ່າໂຕໃຫຍ່ ເບິ່ງເນາະທຸກຄົນ ນີ້ໜັງມັນນີ້ ໂອ້ ໜັງກອບໝູປ່ານີ້ທຸກຄົນ ຄວາມມັນໃຫຍ່ເນາະ. ນີ້ ສາວດາຊິມາເຮັດ ເອົ້າ ມາເບິ່ງນຳກັນວ່າສາວດາຊິເຮັດເມນູຫຍັງແດ່ມື້ນີ້ເນາະທຸກຄົນ. ໝູປ່າສົດນີ້ເນາະ ກ່ອນອື່ນເມນູສຳລັບມື້ນີ້ ກ່ອນອື່ນສາວດາຊິມາເຮັດຊີ້ນສົມກ່ອນເນາະທຸກຄົນ. ນີ້ ສົດໆໃໝ່ໆເລີຍເນາະທຸກຄົນເນາະ. ເບິ່ງຄວາມມັນໃຫຍ່ທຸກຄົນ ຫຳມັນ ຫຳໝູປ່າເດ້ນີ້ທຸກຄົນ ໃຫຍ່ໆເນາະ. ໂອ້ ຕາສະອອນທຸກຄົນເອີຍ. ອ່ະ ເມນູແລກນີ້ ສາວດາຊິມາເຮັດຜັກຊີ້ນສົມໝູປ່າກ່ອນເນາະທຸກຄົນ. ສາວດາຊິມາຜັກຊີ້ນສົມເນາະມື້ນີ້ ເມນູຊີ້ນສົມເຮັດກ່ອນເນາະທຸກຄົນ ເຮັດຊີ້ນສົມກ່ອນ. ເອົາຊີ້ນງາມໆເລີຍເນາະ. ເອົາຊີ້ນງາມໆເລີຍ ເຮັດຊີ້ນສົມ. ມຶງເອົາມາຝາກແມ່ ໂທລະສັບກູ ບໍ່ຄ່ອຍເປັນອີ່ຫຍັງນະ ເອົາມາຝາກແມ່. ມີດໂຕນຳເຈົ້າເຂົ້າຄົວໄປຈ້ະ. ໂອ້ຍ ຂ້ອຍອັນນະ ຂ້ອຍຕັດເລັບເອົາໄວ້ ຈະພາເອົາໄວ້ ເລັບສັກ ບໍ່ເຫັນດອກເພິ່ນ. ຊອຍກ່ອນຈັ່ງຜັກ ສົມຊີ້ນໝູປ່າສົດໆແຊບໆເລີຍເນາະ. ເອົາ ຕ້ອງຜັກບາດນີ້ ສູດ ສົ້ມໝູປ່າ ຜັກໝຸນໆອີກເນາະ. ນີ້ ສົດໆ ແນວນີ້ ກິນໄດ້ ຄັນແຫ້ງກິນກໍບໍ່ໄດ້. ຊົງແລ້ວກໍເອົາເຂົ້າຕູ້ເຢັນ ຂ້ອຍແຊ່ຟຣີດໄວ້ ຊິປີ້ງບໍ່ເອົ້າ ພີ່ນ້ອງ ຕອນນີ້ຊີ້ນສາວດາກໍພັກແລ້ວຮຽບຮ້ອຍ ນີ້ທຸກຄົນ ນີ້ຊີ້ນສົດໆ ງາມໆເລີຍ ສາວດາພັກແລ້ວເນາະ. ຕໍ່ໄປກໍສາວດາຊິເອົາໜັງໝູຊອຍໃສ່ສົ້ມນ້ຳເນາະທຸກຄົນ. ເບິ່ງ ຄືຈັ່ງເຮັດໃສ່ສົ້ມ ມັນອ່ອນ ແມ່ພະບ້ານນະເດ້ ນີ້ ມັນອ່ອນ ນີ້ ນີ້ ຊີ້ນສາວດາຊອຍແລ້ວ ສາວດາກໍຊິຊອຍໜັງມັນໃສ່ເນາະທຸກຄົນ ໃສ່ສົ້ມເນາະ. ເຮັດສົ້ມກໍເຮັດໄດ້ກວ່າໃຫ້ ເອົາ ສາວດາຊອຍໃສ່ ເນາະ ແກງອັນນັ້ນ ນ້ຳມັນລົດເບິດບໍ່ ນ້ຳມັນລົດເບິດ ບໍ່ຕ້ອງເຫັນລຸງນັ່ງກໍໄປຖາມ. ຊອຍໜັງໃສ່ ແລ້ວຮຽບຮ້ອຍທຸກຄົນ ຊອຍໜັງມັນໃສ່ນ້ຳເນາະ ສົ້ມໝູປ່ານີ້ເນາະ. ຕໍ່ ຂັ້ນຕອນຕໍ່ໄປ ໄປຕຳຜັກກະທຽມອີ່ຫຍັງໃສ່ ຂັ້ນດຽວ ແລ້ວກໍຫໍ່ເນາະທຸກຄົນ. ພັກແລ້ວຮຽບຮ້ອຍ ເຮົາກໍຊິເອົາກະທຽມຕຳໃສ່ເລີຍເນາະພີ່ນ້ອງ. ເອົາ ຊີ້ນໂຕຊິເອົາໄວ້ຫັ້ນແຫຼະ ເລືອກເອົາແຫຼະ ຊິປີ້ງໂຕໃດຢູ່ຫັ້ນໄດ້ເບິດ. ນີ້ ໃສ່ຜັກກະທຽມລົງ ຕຳກະທຽມແລ້ວຮຽບຮ້ອຍທຸກຄົນ ກໍໃຊ້ມືແຫຼະ ມືກໍລ້າງດີແຫຼະ ເອົາລົງເລີຍກະທຽມນີ້ເນາະ ຕຳແລ້ວຮຽບຮ້ອຍແລ້ວ ນີ້ ເອົາ ມັນແຊບຢູ່ນຳຂີ້ມືນີ້ແຫຼະ. ເຈົ້າກໍສວມຖົງຢາງນີ້ ຮອດ ເອົາເກືອລົງພີ່ນ້ອງ ເຂົ້າຄັນ ນະ ພໍບັດນີ້ ຄັນບາດນີ້ ນີ້ແຫຼະ ສູດໝັກເກືອນີ້ ມັນຊິເຮັດໃຫ້ຊີ້ນໝູບໍ່ເນົ່າ ບ່າວຮຽງບອກມາພີ່ນ້ອງເອີຍ. ຫຼັງຈາກຄັນເກືອແລ້ວຮຽບຮ້ອຍ ກໍເອົາຊູລົດໃສ່ທຸກຄົນນີ້ ບໍ່ເອົາໃສ່ຫຼາຍດອກ ເອົາໜ້ອຍໜຶ່ງ ເອົາສ່ຳນີ້ບໍ່ນີ້? ເອົາໜ້ອຍໜຶ່ງເນາະ ອຸ້ຍ ໜ້ອຍໂພດ. ຄັນເກືອ ຄັນແປ້ງນົວແລ້ວແຫຼະເນາະທຸກຄົນ ຊິໄດ້ມັນແຂນໆແບບນີ້ເນາະ ແລ້ວກະຊິເອົາເຂົ້າລົງ ສູດເຂົ້າລົງເນາະທຸກຄົນເນາະ ບໍ່ໃຫ້ມັນເນົ່າ ໃຫ້ມັນສົ້ມແຊບໆເລີຍເນາະ ໃສ່ເຂົ້າໜຽວ ຮຽບຮ້ອຍແລ້ວທຸກຄົນ ຄັນແລ້ວ ແລ້ວກະຊິມາຫໍ່ເລີຍບາດນີ້ເນາະ. ແມ່ລາວຫຼົ່ນໃບຕອງໃຫ້ຮຽບຮ້ອຍແລ້ວນີ້ເນາະ ຫໍ່ສົ້ມຊີ້ນໝູເລີຍມື້ນີ້. ເອົາ ໃສ່ລະບ່ວງເຈົ້າ ແຊບບໍ່ແລະ ໃສ່ລະບໍ່ເຂົ້າ ໃສ່ແລ້ວ ເອົາພໍດີຫໍ່ກິນຂຶ້ນຮອດ ສູດຂ້ອຍຄັກນະມື້ນີ້ ສູດຂ້ອຍແມ່ເອີຍ ແລ້ວຫໍ່ພໍດີກິນຂຶ້ນຮອດ ບໍ່ເຮັດຫໍ່ໃຫຍ່ໄດ໋ ເຮັດຫໍ່ໃຫຍ່ມັນຊິອັນນີ້ບໍ່ແຊບ ກິນພໍດີຂຶ້ນຮອດ. ເອົາໂທລະສັບມັນໄປ ແມ່ນໄປຮັບອ້າຍນະບໍ່ ເຂົາເຈົ້າເຂົ້າມາຮອດປາກທາງເລີຍ. ນີ້ເດ້ວຽກ ກະໂຕມັນບໍ່ໃຫຍ່. ບໍ່ໄດ້ຍາກດອກທຸກຄົນເອີຍ ຫໍ່ສົ້ມຊີ້ນ ບໍ່ມີຫຍັງຍາກ ເຮົາກໍຈະເອົາຢາງມັດໄວ້ ເຮົາບໍ່ມີຕອກທຸກຄົນ ໂທຫາພໍ່ແມ່ລະນະ ເອົາຢາງມັດ ມັດຢາງອັນດຽວກໍພໍແລ້ວ ມັນກໍຢູ່ລະ ນີ້ເດ້ ແມ່ ມັດອັນດຽວກໍໄດ້ ທຸກຄົນ ຫໍ່ເຮັດຊ່ຳໜຶ່ງເນາະ. ມັນບໍ່ມີຕອກເລີຍເດີ ເພາະອັນນີ້ບໍ່ໄດ້ເຮັດບໍ່ສົມ ຈັກແລ້ວແຫຼະ. ລາວເຫັນແບບນີ້ແລ້ວບາດ. ຫໍ່ແລ້ວຮຽບຮ້ອຍເນາະນີ້ ໄດ້ 10 ປາຍຫໍ່ 20 ປາຍຫໍ່ເນາະ ໄດ້ 20 ບໍ່ແມ່ 20 ບໍ່ ຮອດບໍ່ເນາະ ໂຈ ສົ້ມຊີ້ນໝູ. ໂອ້ຍ ມາເລີຍ. ສາວດາຫໍ່ແລ້ວຮຽບຮ້ອຍເນາະ. ມື້ອື່ນໄດ້ໄປຢູ່. ຫໍ່ຊີ້ນສົ້ມໝູທຸກຄົນ. ເອົ້າ ຫໍ່ຊີ້ນສົ້ມໝູແລ້ວ ສາວດາກໍຊິໄປຫຸງເຂົ້າເຮັດຜັດກະເພົາໝູປ່າຕໍ່ເນາະທຸກຄົນນີ້. ໄດ້ 18 ຫໍ່ພີ່ນ້ອງເນາະ. ຫຼັງຈາກທີ່ສາວດາຫໍ່ສົ້ມແລ້ວ ກໍຊິຫຸງເຂົ້າກິນຜັດກະເພົາໝູປ່າເນາະ. ຕອນນີ້ໄດ້ 18 ຫໍ່ສົ້ມໝູປ່າ. ມາເດີພີ່ນ້ອງ ກິນສົ້ມໝູປ່າເດີ. ຫຸງເຂົ້າຕໍ່ທຸກຄົນ ກິນຜັດກະເພົາໝູມື້ນີ້. ເອົ້າ ຫຸງເຂົ້າຜັດກະເພົາພີ່ນ້ອງ. ນ້ຳຫຼາຍນ້ຳໜ້ອຍເນາະ. ຫຼັງຈາກເຮັດຫໍ່ສົ້ມແລ້ວ ສາວດາກໍຊິເຮັດກິນບາດນີ້ທຸກຄົນ ເຮັດຜັດກະເພົາໝູປ່າເນາະ. ແຊບໆນຳກັນທຸກຄົນມື້ນີ້. ໃສ່ເດ້. ພັກແລ້ວຮຽບຮ້ອຍທຸກຄົນ. ສາວດາຊິຕຽມຜັດກະເພົາເນາະ. ສາວດາຊິໄປເກັບຜັກກະເພົາກ່ອນທຸກຄົນເອີຍ. ສາວດາຊິມາເກັບຜັກກະເພົາຢູ່ສວນເອື້ອຍກ່ອນເນາະ. ມື້ນີ້ເຮັດເມນູຜັດກະເພົາໝູປ່າທຸກຄົນ ແລ້ວກະບ່າວຮຽງຊິຍ່າງຊີ້ນໝູ ແລ້ວກະຕົ້ມເນາະ ເພາະວ່າມີອ້າຍທາງໄກເພິ່ນຊິມາຢ້ຽມຢາມມື້ນີ້ເນາະ. ແລ້ວກະພວກນາຍພານໃຫຍ່ ພານທອງຫຍັງ ເຂົາເຈົ້າກະຊິມາລວມກັນກິນເຂົ້ານຳກັນເນາະທຸກຄົນ. ໃບກະເພົານີ້ ຢາກຜັດກະເພົາຫຼາຍມື້ແລ້ວ ມື້ນີ້ກໍໄດ້ກິນອີ່ຫຼີເນາະ. ບ່າວຮຽງໝານໝູປ່າກໍໄດ້ກິນພໍດີເລີຍ. ໃບກະເພົາກໍງາມ. ມັນຊິບໍ່ຍາກເຈົ້າບໍ່? ບໍ່ ບໍ່ຍາກດອກ ເດ້ ໄຟກໍມີຢູ່. ຂ້ອຍກໍຜັດຫຼາຍເຕີບ. ອັນນັ້ນເດ້ ນ້ຳມັນຫອຍມີແລ້ວບໍ່? ຜັດກະເພົາມີແລ້ວ ນ້ຳມັນຫອຍ ນ້ຳຕານຫັ້ນແຫຼະມີແລ້ວ. ພໍແຕ່ວ່າຊ່ຳນະ. ເກັບມາແລ້ວກໍລ້າງທຳຄວາມສະອາດໃຫ້ຮຽບຮ້ອຍ ໃບກະເພົາພີ່ນ້ອງ ເອົານ້ຳໄປຜັດປາ. ມານີ້ ເຮົາຊິມາຕຳ ໝາກ ມາ ອ້າຍຂຶ້ນມາເທິງພີ້ ຕຳໝາກພິກ. ໂອ້ຍ ລົມມັນ ໃສ່ເຜັດຫຼືໃສ່ບໍ່ເຜັດແລ້ວແຕ່. ສະບາຍດີ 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 ສະບາຍດີ. ພໍ່ກໍຍັງບໍ່ທັນມາຕັ້ງແຕ່ ພໍ່ກໍຍັງໄປອັນນັ້ນ ໄປບຸນ ບຸນໃສ ແລ້ວແຕ່ ໄປບຸນບ້ານດ່ານ ບ້ານພານໝໍ້. ເອົ້າ ມີຫຍັງມາຕອບ ອັນນີ້ຂອງ ຕຳພິກ ຕຳກະທຽມ ຜັດກະເພົາໝູປ່າຕໍ່ພີ່ນ້ອງ. ເອົາບັກພິກລົງເລີຍ ຕຳແລ້ວ ວ່າຄົນງານເດ້. ເຜັດໆເລີຍ ໃສ່ໃຈເລີຍ. ເອົາຊີ້ນໝູລົງເລີຍບາດນີ້ທຸກຄົນ. ອັນນີ້ ສາວດາສຸກແລ້ວຮຽບຮ້ອຍ ສາວດາກໍຊິນຳໃບກະເພົາລົງເລີຍເນາະທຸກຄົນເນາະ. ໃສ່ຫຼາຍກໍຫອມເດ້ທຸກຄົນ. ເທິງປີ້ງໝູປ່າ ເທິງຜັດກະເພົາໝູປ່າມື້ນີ້ທຸກຄົນເອີຍ. ກິນເຂົ້ານຳກັນເດີພີ່ນ້ອງເອີຍ. ເທິງປີ້ງໜັງກອບນີ້ທຸກຄົນເອີຍ. ເທິງປີ້ງໜັງກອບ ເທິງຜັດກະເພົາເນາະ ແຊບໆເລີຍເນາະທຸກຄົນ ມື້ນີ້ເນາະ. ຜັດກະເພົາໝູປ່າ ສູດສາວດາ ປີ້ງໝູເນາະ ໜັງກອບທຸກຄົນ ມື້ນີ້. ຂ້າວ່າບໍ່ໄດ້ຫຍັງຍ້ອນເງິນ ນານແລ້ວ ຄະດີເງິນບໍ່ມີແນວຍາກ. ດີເງິນອີຫຍັງມັນກໍໄວ ອີຫຍັງກໍໄດ້ ສັ່ງເອົາ ສັ່ງເອົາ ສຸກເລີຍ ຮຽບຮ້ອຍທຸກຄົນເລີຍ. ອັນນີ້ໄວ້ ໜັງກອບ ຂອງໃນຄວັນໝໍ້ວ່າຊິເອົາ ໜັງກອບທຸກຄົນເອີຍ. ແລ້ວຮຽບຮ້ອຍເນາະ ປີ້ງຊີ້ນໝູ ສາວດາກໍປີ້ງໃຫ້ສຸກຮຽບຮ້ອຍ ໃຫ້ບ່າວແຮງເປັນຄົນ ຫອມແຮງ ແຕ່ງ ຫອມບໍ່? ຢາກແຮງວ່າ ຂະໜາດກິນໄດ້ເລີຍຍັງຄິດຢາກ ຫອມເນາະ. ຜັດກະເພົາກັນແລ້ວແຫຼະ ມີແຕ່ກິນເລີຍບັດນີ້ ມີແຕ່ເມນູໝູປ່າມື້ນີ້. ເອີ ເມນູໝູມື້ນີ້ ໝູປ່າ. ມາເດີພີ່ນ້ອງ ກິນນຳກັນ ຄິດຮອດພີ່ໆ FC ເບິດທຸກຄົນເນາະ ເຂົາເຈົ້າຢາກ ຕຽມພາເຂົ້າຊິພ້ອມກິນເລີຍທຸກຄົນເດີ ແຕ່ງພາເຂົ້າ. ນີ້ ມີແຕ່ວ່າແຕກປຸກມັນໄປໂລດ ພາເຂົ້າແລ້ວຮຽບຮ້ອຍແລ້ວເນາະທຸກຄົນ ມາເດີກິນເຂົ້າທ່ຽງນຳກັນເນາະພີ່ນ້ອງເນາະ ມື້ນີ້ມີແຕ່ເມນູໝູປ່າເລີຍເນາະ ມື້ນີ້ ອ້າຍທາງປາກເຊເພິ່ນກໍມາຢາມມື້ນີ້ເນາະ ມື້ນີ້ ສະບາຍດີ ສະບາຍດີເນາະ ໂອ້ ຮະ ໂອ້ ຜູ້ເດ ຜູ້ນາຍພານ ພານທອງ ພານມອງ ເອົາ ມາ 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 ໃສວ່າໃຫ້ເອົາເຂົ້າປຸ້ນມາກິນບຸນບານຫະ ວ້າຍ ຂ້ອຍຊິໄປກິນເດີຊະ ນີ້ ພານມອງນີ້ ເອົາ ເຂົ້າສາມັກຄີທຸກຄົນເດີ ມາ ມາ ສະບາຍດີ ໂອ້ຍ ຢູ່ໃນ ຕົວຈິງ ຕົວຈິງຫຼໍ່ກວ່າໃນຄລິບບໍ່? ຕົວຈິງຫຼໍ່ກວ່າໃນຄລິບ. ມາ ມາ ທຸກຄົນກິນເຂົ້ານຳກັນ ອັນໃຫຍ່ກໍບໍ່ປາກ ກິນຢ່າງດຽວນີ້ນະພີ່ນ້ອງ ໂອ້ ຍາມກິນກໍໃຜຊິປາກ ຍາມກິນບໍ່ປາກລາວວ່າ ລາວຢ້ານບໍ່ອີ່ມ. ໄວໆ ນະ ນີ້ ເບິດລະ ເບິດລະ ແປງໄດ້ ເຂົາເຈົ້າມາເບິດ ບໍ່ໄດ້ຊື້ ໄດ້ຊື້ແຕ່ນັ້ນນະ ໃສ່ກະເພົາໝູປ່າເຂົ້າໜູພີ່ນ້ອງ ຫອມໆ ປັ້ນເຂົ້າ ຄືວ່າບໍ່ເຫັນມາສອງສາມຖ້ຽວ ເອົາມາເທໃສ່ ມັນມີຕົວປຸກ ຕົວບໍ່ປຸກ ຫວານຍັງບໍ່ແຊບເດີ ຕົວປຸກໄປກາງຄືນ ຕົວປຸກສີແດງ ເຂົາບໍ່ໄດ້ພົກໄວ້ເດີ ໂອ້ຍ ມາເຈົ້າ ມາເຈົ້າ ເບິ່ງ ເບິ່ງ ຜັດກະເພົາຄັບ ມາເດີ ມີຍາມຂຶ້ນເມືອງຫາຍານີ້ໄດ້ບໍ່? ໄດ້ ຊິບໍ່ໄດ້ເວົ້າເພິ່ນບ້ານເນາະ ໄດ້ເບິດ ໄດ້ເບິດ ເປັນຫຍັງລະ ກ່ຽວກັບຫົວໃຈ ຢູ່ໄກມັນໝູມາໄກ ໂອ້ຍ ສະມີໄຟຮອດກໍຮອດ ເອີ ກໍຢູ່ ເປັນວຽກແຕ່ເຂົ້າເມືອແນວນັ້ນ ພາໃຫຍ່ອີ່ມບໍ່? ມັນກໍກິນບໍ່ໄດ້ຫຼາຍ ມັນຢາກໝິ່ນ ເພິ່ນບໍ່ມັກ ມັນຢາກກິວເນາະ ຄັນແນວນີ້ ມັນແຕກ ເມຍກໍປີ້ງບໍ່ແລ້ວ ບໍ່ ມັນຕາຍເຫິງ ເຮົາວ່າທຳ ມະດາ ມັນຈັກວ່າທຸກຜູ້ກໍບໍ່ເອົານະ ແຕ່ມັນຍັງນ້ອຍ ມັນຍັງບໍ່ກິນ ໂອ້ຍ ມັນດອກເນາະ ຕາຍເຫິງ ເອີ ອັນໃດໂຕເປັນ ທຳມັນນະ ແມ່ອູ້ ປີ້ງຍັງບໍ່ໄດ້ກິນ ໂຕນ້ອຍ ໂຕສາມາດ 10 ໂລນີ້ຊິກິນ ນີ້ເດ້ ໂຕປີ້ງລະ ກິວ ກິວກໍຕາມ ແນວຢາກ ລາວວ່າຢາກເອົາ ແລ້ວມັນຊິໄປຢູ່ໃສເຮົາ ຄືວ່າຈັບຢູ່ຈຸດນັ້ນຈຸດນີ້ເນາະ ມີ GPS ໄປເບິ່ງ ເບິ່ງມັນຕ້ອງຢູ່ກັບໝູ່ມັນ ໂອ້ຍ ຕົວປ້ອນລາວກໍມັກເຂົາເຈົ້າ ມີຄົນກຸມຢູ່ແລ້ວ ເບິດແລ້ວບໍ່ເຂົາເຈົ້າ ເບິດເຂົາເຈົ້າ ເດີ ຂ້ອຍຊິໄປເອົານຳມື້ກາງໃຫ້ ບໍ່ ເບິດແລ້ວກໍແລ້ວ ກິນຂ້າວໜຽວ ເອີ ເອົາແຕ່ເອົາ ສຳລັບຄລິບນີ້ ສາວດາຊິປິດໄວ້ສ່ຳນີ້ເດີທຸກຄົນ ກິນເຂົ້າກິນນ້ຳອີ່ມຮຽບຮ້ອຍ ກໍຊິຫາພັກຜ່ອນເນາະ ເຮັດວຽກຢ່າງອື່ນຕໍ່ເນາະທຸກຄົນ ພົບພໍ້ກັນໃໝ່ກັບສາວດາຄລິບວິດີໂອໜ້າເນາະທຸກຄົນເນາະ.